ມື້ນີ້ກໍພົບກັນກັບສາວໄທອີກແລ້ວເນາະ. ສາວໄທຊິພາພີ່ນ້ອງ FC ນີ້ໄປຂາຍໝາກບວບຢູ່ຕະຫຼາດເດີພີ່ນ້ອງເດີ. ອັນນີ້ແມ່ນໝາກບວບທີ່ວ່າເອົາມາແຕ່ນາ ງາມໆ ພີ່ນ້ອງເອີຍ. ເຮົາກໍບໍ່ຮູ້ເນາະວ່າເພິ່ນຂາຍໂລເທົ່າໃດ ແຕ່ກະຊິລອງໄປຝາກແມ່ສ່ຽວຂາຍລອງເບິ່ງ ໄດ້ເທົ່າໃດເຮົາກໍເອົາເນາະພີ່ນ້ອງເນາະ ພໍໄດ້ຊື້ປາແດກແປ້ງນົວ ເທື່ອລະເລັກເທື່ອລະໜ້ອຍກໍເອົາ. ໄປພີ່ນ້ອງ ດຽວສາວໄທຊິພາໄປເລາະຕະຫຼາດບ້ານສາວໄທ ຊື່ວ່າຕະຫຼາດແລງເດີພີ່ນ້ອງເດີ. ມື້ນີ້ເຮົາກໍໄປກັບສາວນ້ອຍ ດຽວເຮົາຊິພາພີ່ນ້ອງ FC ນີ້ມາພົບກັນກັບສາວນ້ອຍ ວ່າສາວນ້ອຍຄົນນີ້ຫັ້ນແມ່ນໃຜເດີພີ່ນ້ອງເດີ. ສະບາຍດີ. ເອີຍ ນ້ອງຊື່ນ້ອງຫຍັງເດ້ນີ້ຫາ? ຊື່ຫຍັງ? ຊື່ສວຍຈິນດາ. ນັ້ນ ຊື່ນາງສວຍຈິນດາເນາະ. ມື້ນີ້ເຮົາຊິໄປເຮັດຫຍັງມື້ນີ້? ໄປຂາຍໝາກບວບ. ໄປຂາຍໝາກບວບ ໝາກບວບມາແຕ່ໃສ? ມາແຕ່ນາ. ມື້ນີ້ເພິ່ນກໍຊິໄປຕະຫຼາດນຳສາວໄທເດີພີ່ນ້ອງເດີ. ເພິ່ນຊື່ວ່ານາງສວຍຈິນດາເນາະ ເປັນອັນພີ່ນ້ອງຂອງສາວໄທເນາະ ຄິງໆ ນີ້ແຫຼະພີ່ນ້ອງ. ມື້ນີ້ເຮົາຊິໄປຕະຫຼາດຫຍັງ? ຕະຫຼາດຊື່ວ່າຫຍັງ? ຕະຫຼາດແລງ. ຈະໄປເປັນແມ່ຄ້ານ້ອຍເດີພີ່ນ້ອງເດີ ມື້ນີ້ເດີ. ກະແນວໃດກໍຝາກເປັນກຳລັງໃຈໃຫ້ນ້ອງແດ່ເນາະ. ເພິ່ນກໍເປັນຢູທູບມືໃໝ່ ເພິ່ນຍັງເຂີນໆ ອາຍໆ ຢູ່ ມາຖ່າຍລົງຕິກຕັອກ ເຮົາບໍ່ໄດ້ອາຍໃດ. ບັດເອື້ອຍຖ່າຍໃຫ້ພັດອາຍ. ປະ ຍ່າງໄປເລີຍສວຍ ນຳໜ້າໄປເລີຍ. ຮູ້ຈັກຢູ່ບໍ່ຕະຫຼາດແລງນະ? ຮະ? ເຈົ້າບໍ່ຮູ້? ໂອ້ຍ ຢູ່ເຊໂນລະລະ ບໍ່ຮູ້ຈັກຕະຫຼາດແລງ. ໄປ ໃຫ້ເພິ່ນນຳທາງໄປພີ່ນ້ອງ. ຊື້ໃໝ່ບໍ່ເກີບຫາ? ຊື້ໃໝ່ບໍ່? ເກີບຂາດໄປແລ້ວ ເບິ່ງຫາ ເບິ່ງດູເກີບຫາ. ອໍ ຂາດຈົນເບິດເກີບນີ້ເນາະ. ໄປ ໂຕ ໄປຂາຍໝາກບວບໄດ້ແລ້ວກະໄປຊື້ເກີບໃໝ່ເດີ. ໄປ ພີ່ນ້ອງ FC ພາເພິ່ນໄປຕະຫຼາດ. ເອີຍ ອ້າງອີກເດ້. ໄປ ເກີບຂາດແລ້ວ ໄປຂາຍໝາກບວບ ໄປຂາຍໝາກບວບ ຄັນຂາຍໄດ້ແລ້ວຈັ່ງຊື້ເກີບ. ຂາຍເບິດນີ້ກໍຊິພໍຢູ່ບໍ່ຄ່າເກີບນີ້ເນາະ. ອັນນີ້ກໍທາງຫ້ອມເຂົ້າບ້ານສາວໄທເນາະ. ຕະຫຼາດແລງກໍບໍ່ໄດ້ໄກພີ່ນ້ອງ ບໍ່ຮອດຫຼັກຊ້ຳ ຍ່າງໄປປະມານ 20 ແມັດ 30 ແມັດ ກໍຮອດແລ້ວ. ບຸດດຽວກໍຮອດ. ໂດຍ ຕະຫຼາດບ້ານສາວໄທກະເປັນຕະຫຼາດທີ່ວ່າກາງໆ ເນາະພີ່ນ້ອງເນາະ. ຊິໃຫຍ່ກໍວ່າໃຫຍ່ສຳລັບສາວໄທຢູ່ ເພາະວ່າເປັນຈຸດໃຈກາງຂອງເຊໂນ ໃກ້ໆ ກັບວົງວຽນເລີຍພີ່ນ້ອງ. ຜູ້ໃດທີ່ວ່າຜ່ານໄປຜ່ານມາກະມາແວ່ຕະຫຼາດແລງ ແລ້ວກໍມາແວ່ຫາສາວໄທນີ້ເດີພີ່ນ້ອງເອີຍ. ເດ ເຮົາຮອດທາງໃຫຍ່ແລ້ວບາດນີ້. ນີ້ ແປັບດຽວພີ່ນ້ອງເອີຍ ຈາກເຮືອນສາວໄທ ໃກ້ໆ ກັນ. ລະວັງລົດເດີ. ນີ້ຮອດແລ້ວຕະຫຼາດແລງ. ເຈ້ສວຍຈິນດາພາເລາະຕະຫຼາດ. ລ້ຽວຄ່ະ ລ້ຽວ. ລ້ຽວອີກ ລ້ຽວເຂົ້າມາໃນພີ້ດອກ. ລ້ຽວ ລ້ຽວ ຍ່າງຊື່ ຜູ້ໄປກະຊາມແດງພຸ້ນ. ຢຸດ ເອົາໝາກບວບມາຝາກຂາຍ. ອີແມ່ບອກເຈົ້າແລ້ວບໍ? ເພິ່ນລືມ. ລາວໄດ້ຂຽດພຸ້ນ ລາວໄດ້ຂຽດແຕ່ ບໍ່ນາ ເຮົາຖ່າຍຄລິບຊື່ໆ. ຢ່າໄປຈັບມັນ ສວຍ ຢ່າໄປຈັບມັນ ຊິຕາຍຂອງລາວ. ໂອ້ ປາດຸກນາລາວກໍໄດ້ ເບິ່ງເອື້ອຍຖ່າຍ. ປາດຸກນາ. ປາຂໍກໍມີເດ້ພີ່ນ້ອງ. ປາຂໍປາເຄັງອີກ. ໂອ້ຍ ບໍ່ເອົາໄດ໋ ເອົາໄປເຮັດພິສັງ ເອົາໄປກະຫຼິ້ນ. ອັນນີ້ເຂົາເອີ້ນຫຍັງ ຫອຍຫຍັງແມ່? ຮະ? ຫອຍເຫຼືອ ຫອຍເດືອ ຫອຍເດືອ. ໂອ້ ຜັກຫຍ້າຂາຂີງເຕັມເລີຍພີ່ນ້ອງເອີຍ. ມາເດີ ມາເດີ ມາອຸດໜູນເນາະ. ອັນນີ້ແມ່ສ່ຽວສາວໄທ ແມ່ສ່ຽວສາວໄທເອງ. ຢ່າໄປຈັບຂອງເພິ່ນ. ປະ ຜູ້ໄປຮ້ານອັນນັ້ນພຸ້ນ. ໄປກັນເດີແມ່ ຂອບໃຈເດີ. ເຮີ້ຍ ພຸ້ນຍ່າງໄປບ່ອນເຂົາຂາຍລູກຊີ້ນຫັ້ນດອກພຸ້ນເດ້. ຈະຍ່າງໄວຫຼາຍ ຖ້າເອື້ອຍແດ່. ເອົາປີກໄກ່ມາປີ້ງບໍ? ເອົາກິນ ເລືອກເອົາ ເລືອກຄ່ະ ເລືອກ. ຕົວໃຫຍ່ໆ ໂລດລູກ. ເອົາຕົວໃຫຍ່ໆ ໂລດລູກວ່າ. ນີ້ ນີ້ ຕົວນີ້ແຊບ. ໃຫຍ່ໂພດຕົວນັ້ນຫະ. ນີ້ເອົາຕົວນີ້. ເອົາແຈ່ວຖົງໜຶ່ງພ້ອມ. ເອົາບໍ່ຕົວນີ້ ລູກຊີ້ນໃຫຍ່. ເທົ່າໃດນີ້? ເອົາລູກຊີ້ນໃຫຍ່ນຳ. ເປັດເຮົາມີແລ້ວ ເປັດເຮົາ. ເອົາຕີນໄກ່ເດ້ຊະອ້າຍ ໂລເທົ່າໃດ? ໂລໜຶ່ງ. ຕີນໄກ່ພ້ອມໂລໜຶ່ງ. ປີໃໝ່ນະພີ່ນ້ອງເນາະ ສາວໄທຊິຊື້ໄປອັນກິນກັບຄອບຄົວ ກິນກັບນາງເສືອຈິນດາ. ຢາກໄດ້ຫຍັງບ້າງ? ປະ ໄດ້ຫຍັງແດ່ ເບິ່ງອ້າງ FC ເບິ່ງຫາ. ນີ້ໄດ້ຫັ້ນລູກຊີ້ນ ແລ້ວກະຕີນໄກ່ພ້ອມ. ອອກເມືອບາດນີ້ ຊື້ຫຍັງບໍ່ຫຼາຍ. ພີ່ໆ ອອກທາງເມືອ ທາງພີ້. ເອີ ເພິ່ນຍ່າງແບບເພິ່ນຊິນແຮງນັ້ນເນາະ. ເພິ່ນເຄີຍບໍ່? ເຄີຍມາຕະຫຼາດບໍ່? ສວຍ. ເອົ້າ ເຄີຍມາ. ມາກັບໃຜ? ເອີ ມື້ນີ້ເຂົາປິດຮ້ານຫຼາຍເນາະ. ເຂົາປິດຮ້ານໄປຫຼິ້ນປີໃໝ່. ເອີ ເຂົາປິດຮ້ານໄປຫຼິ້ນປີໃໝ່ເບິດ. ຊື້ຊາລາເປົາກ່ອນ. ເດ້ນີ້ຮ້ານຊາລາເປົານະ. ເຫັນບໍ່ຊາລາເປົາ? ນີ້ຊື້ນຳຜູ້ບ່າວນີ້. ນີ້ເດ້ຊາລາເປົາ. ເອົາຊາລາເປົາໃຫ້ແດ່ 20 ພັນ. ຊື້ຊາລາເປົາ ຊາລາເປົາກ່ອນ 5 ພັນ. ຮ້ານເຫ່ຍແລ້ວເງິນ. ໄປ ອອກເມືອ. ຂາເຕັ້ງດີກວ່າເຮີ້ຍ ໄປດົງໆ. ໄປພີ່ນ້ອງ ດຽວສາວໄທຊິພາເພິ່ນໄປຊື້ເກີບເນາະ ເກີບເພິ່ນຂາດແຮງ ຍັງບໍ່ທັນໄດ້ຂາຍໝາກບວບຊ້ຳ. ພາໄປກ່ອນແລ້ວ. ໂອ້ຍ ເຮີ້ຍ ຖ້າເຕັງດີກວ່າເຮີ້ຍ ຈົນກະຍ່າງໄວຫຼາຍ. ຄັນຈ້ອງກໍບໍ່ໄດ້ເອົາມາເດີພີ່ນ້ອງ. ທາງໜ້າຫາແມ່ນວົງວຽນເຊໂນເນາະ ວົງວຽນເຊໂນ ຕິດກັບຕະຫຼາດກາງຄືນເຊໂນພອຍເລີຍ. ເຫັນແລ້ວຮ້ານເກີບນະ. ເຫັນແລ້ວບໍ່? ເອີ ນັ້ນແຫຼະ ຮ້ານເກີບກໍຕິດກັບອັນປົດຕຳຫຼວດເລີຍ. ຢ່າພາລົດເດ້ລູກ ລົດເດ້ອີຫຼ້າເອີຍ. ຢ່າພາຂ້າມ ຍ່າງໄປກ່ອນ ຍ່າງເຊິ່ງຮ້ານເຮົາຈັ່ງຂ້າມ. ເພິ່ນດີໃຈ ເພິ່ນດີໃຈ ເພິ່ນຊິໄດ້ເກີບ. ຢ່າພາວເດີ ເບິ່ງລົດເດີ ຢືນຢູ່ນີ້ແຫຼະ. ໃຫ້ລົດຈັກໄປວິດກ່ອນ. ໄປກັນເລີຍ. ນີ້ ຮອດຮ້ານຂາຍເກີບແລ້ວ. ອຸ້ຍ ຢຽບມາຈຳເອັນໄດ້ເກີບແຮງດີຊ້ຳ. ອ່ະ ໄປເລືອກເອົາ. ຖ້າໄດ້ເກີບເດັກນ້ອຍນະ ເອົາສີຫຍັງ? ເອົາສີບົວບໍ່? ເອົາມາ ອັນຖົງເຄື່ອງເອື້ອຍຊິຖືໃຫ້ ໜັກຄ່ະ. ເຊີນເລືອກຄ່ະ. ອຸ້ຍ ໂຕນີ້ ໂຕນີ້ສວຍເດ້ ໂຕນີ້ ນີ້ ໂຕນີ້ສວຍເດ້ ມີການໂພນີ້ພ້ອມ. ຫື? ຕີນເຈົ້າກໍຄືວ່າບໍ່ໄດ້ໃຫຍ່ເດ້. ຕີນເຈົ້າຄືບໍ່ໄດ້ໃຫຍ່ແຮງ. ເຈົ້າໃສ່ເບີຫຍັງ? ກົດມາເບິ່ງດູເກີບຫາ ເຈົ້າໃສ່ເບີຫຍັງ? ເບິ່ງເບີໃນເກີບຫັ້ນນະ. ໂອ້ຍ ມັນຫ້ຽນ ມັນເລີຍບໍ່ຮູ້ເດ້ນີ້ຫາ. ເບີຫຍັງອັນນີ້ຫາ? 20. ແມ່ນບໍ່? ເບິ່ງເອີຍ ເບິ່ງ ຂຶ້ນມາດີໆ ແມ່ນບໍ່ 20? ເບີ 30 ຕົວະ. ເບີ 30 ຫາເບີ 30 ຢູ່ໃສ? ແມ່ນບໍ່? ເອີຍ ເຈົ້າເປັນຄົນຫວຽດບໍ່? ຜູ້ສາວນ້ອຍກໍມາຂາຍເກີບ. ເຮີ້ຍ ຈະແມ່ນຕາຊັງ. ເຫັນບໍ່ ເບີ 31 ເບີ 30 31 ໃຫ້ເອື້ອຍຫາໃຫ້ລູກ. ອີຫຼ້າຫາ ໃຫ້ເອື້ອຍຫາໃຫ້. ເອີ 28 29 ເຈົ້າຊິເອົາຄູ່ໃດ? ໃສ່ເລີຍ. ນີ້ ໃສ່ແບບໄດ້ສອງອັນເດ້. ໂອ້ ອ້ຍ ສວຍເດ້. ເອີ ມັກບໍ່ບາດນີ້? ມັກແຮງ ມັກແລ້ວຍົກໂປ້ຕິ. ເອີ ບາຍບາຍນ້ອງ ບາຍບາຍ ເມືອກ່ອນເດີນ້ອງເດີ ບາຍບາຍ. ແມ່ຄ້າຂາຍເກີບ ຈ๊ຸບໆ. ເພິ່ນໄດ້ເກີບ ເພິ່ນໄດ້ເກີບແລ້ວເພິ່ນແລ່ນແລ້ວ. ເອີ ເພິ່ນໄດ້ເກີບໃໝ່ ເພິ່ນກໍໄປປະເອື້ອຍແລ້ວໄດ໋ຫະ. ເບິ່ງແມ ບໍ່ຖືເຄື່ອງຊ່ອຍຂ້ອຍອີກນະ ຂ້ອຍໜັກເດ້ນີ້. ໂອ້ຍ ໄດ້ເກີບແລ້ວກໍຫິ້ວເກີບໄປຕ້ອງຕ່ອຍຕ້ອງຕ່ອຍ ບໍ່ຖ້າໝູ່. ໄປພີ່ນ້ອງ ເມືອເຮືອນ. ຍາມນີ້ກໍຍາມໜາວເນາະ ແຕ່ວ່າຮູ້ສຶກວ່າມື້ຮ້ອນມື້ໜາວ ອາກາດກໍປ່ຽນໄປ. ໄປແລ້ວ ໄດ້ເກີບໃໝ່ແລ້ວ ພາເມືອອ້າງ ພາເມືອອ້າງຄົນໃນເຮືອນ. ກະມື້ນີ້ຊິກິນແບບວ່າ ກິນອີ່ມໜຳສຳລານໜ້ອຍໜຶ່ງ. ແຕ່ລະມື້ກິນແຕ່ຜັກໃນສວນຕົວເອງເນາະ ບັດນີ້ກະຊິກິນຕີນໄກ່ ຮອດດອກລູກຊີ້ນ ປີ້ງກິນຈັກໜ້ອຍນະ. ເພາະວ່າປີນີ້ກະປີໃໝ່ແລ້ວພີ່ນ້ອງເອີຍ ມື້ນີ້ກະປີໃໝ່ເນາະ ວັນທີ 1 ເດືອນ 1. ສາວໄທເອງກະບໍ່ມີອີ່ສັງໃຫ້ FC ມີແຕ່ຄຳອວຍພອນຫັ້ນແຫຼະເນາະ. ແນວໃດຂໍໃຫ້ເບິດທຸກຜູ້ທຸກຄົນທີ່ວ່າເບິ່ງຄລິບສາວໄທເນາະ ແລ້ວກະ FC ສາວໄທທີ່ຄອມເມັນມາຫັ້ນນະ ຂໍໃຫ້ຢູ່ດີມີແຮງເນາະ ແລ້ວກະອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ແນວໃດກະສິ່ງດີໆກະຂໍໃຫ້ເຂົ້າມາໃນຊີວິດເບິດທຸກຄົນເດີພີ່ນ້ອງເດີ. ປີໃໝ່ປີນີ້ກະສຳຄັນນີ້ ເຮົາກະສະຫຼອງນີ້ ສະຫຼອງໄດ້ເກີບໃໝ່ປີໃໝ່ກັນເນາະ. ເຢ້ ໄດ້ເກີບໃໝ່ເລີຍນີ້. ແລ້ວກະນີ້ ໝູປີ້ງຕີນໄກ່ກິນ. ໄປ ເມືອເຮັດກິນບັດນີ້. ເຮັດເປັນບໍ່? ບໍ່. ອ້າວ ຕັດບົດເລີຍ. ໄປພີ່ນ້ອງ ດຽວສາວໄທເຂົ້າເຮືອນ ແລ້ວກໍໄປຫາເຮັດກິນ ແລ້ວກໍກິນເຂົ້ານຳກັນເດີພີ່ນ້ອງເດີ. ມາເດີ ຜູ້ໃດທີ່ວ່າຢາກນຳສາວໄທ. ມາ ມາພີ່ນ້ອງມາ ບັດນີ້ສາວໄທກໍຊິລ້າງອັນຕີນໄກ່ ແລ້ວກໍລ້າງຮອດດອກໄວ້ເນາະ ຊິໄປປີ້ງຫັ້ນແຫຼະ. ດຽວຈັກໜ້ອຍຊິເອົາຫົວສີໄຄມາລ້າງ ເພາະວ່າສາວໄທນີ້ຊິເອືອບນີ້ ເອືອບແບບບ້ານໆເນາະພີ່ນ້ອງເນາະ. ເອືອບເອົາຫົວສີໄຄ ຜັກທຽມ ແປ້ງນົວ ເອືອບເອົາແບບເຄື່ອງປຸງທີ່ເຮົາມີຫັ້ນເນາະ. ອັນນີ້ແມ່ນເປັດ ປີກເປັດ ປີກເປັດທີ່ເອົາມາແຕ່ນາຫັ້ນນະພີ່ນ້ອງ. ກໍຊິມາເຮັດເລີຍ ປີໃໝ່ຟ້າໃໝ່ແນວໃດກະຜູ້ໃດໄປທ່ຽວກະຢ່າລືມເອີ້ນສາວໄທໄປນຳເດີພີ່ນ້ອງ. ສາວໄທບໍ່ໄດ້ໄປທ່ຽວທາງໃດ ມີແຕ່ທ່ຽວຢູ່ໃນເຮືອນໃນຊານຕົວເອງນະ. ຫຼິ້ນຢູ່ໃນເຮືອນ ບໍ່ໄດ້ໄປໃສ ເຮັດກິນແບບພາຍໃນຄອບຄົວທຳມະດາເນາະ ພີ່ນ້ອງເນາະ. ເຮົາກໍລ້າງຕີນເປັດຕີນໄກ່ໄວ້. ຕີນເປັດນີ້ກໍຊິໄດ້ສີ່ຕີນເນາະ ນີ້ ສີ່ຕີນ ເພາະວ່າມີສອງໂຕ ເຮົາຄົວມັນ. ຫຼັງຈາກທີ່ເຮົາລ້າງໄປແລ້ວເນາະ ສາວໄທລ້າງເມື່ອກີ້ໜຶ່ງນີ້ສອງນ້ຳແລ້ວ ເມື່ອກີ້ນີ້ກະເປັນສາມນ້ຳເນາະ ສາມນ້ຳ ເຮົາກໍຊິລ້າງອີກ. ອັນຕີນເປັດຕີນໄກ່ແລ້ວແຕ່ຄົນເລີຍເດີພີ່ນ້ອງເດີ. ບາງຄົນກະລ້າງແບບສະອາດສະອາດ ແລ້ວກະແຊ່ນ້ຳເກືອໄວ້ ແລ້ວກະບໍ່ຕັດຕີນມັນກະໄດ້ເນາະ ແບບວ່າບໍ່ຕັດເລັບມັນຫັ້ນນະ. ຜູ້ໃດທີ່ວ່າມັກອັນຕັດເລັບອອກກະຕັດເລີຍ ແຕ່ວ່າສາວໄທນີ້ຊິບໍ່ໄດ້ເອົາໄປຕົ້ມ ຊິເອົາໄປປີ້ງ ກະເລີຍບໍ່ຈຳເປັນຕ້ອງຕັດຕີນມັນເນາະ. ເຮົາລ້າງສະອາດ ສາມສີ່ນ້ຳ ຫ້ານ້ຳເລີຍ ເປັນ 10 ກະເລີຍກະໄດ້ ເພື່ອຄວາມສະອາດ ເພື່ອຄວາມປອດໄພເນາະ. ມາເດີພີ່ນ້ອງເດີ ສະຫຼອງປີໃໝ່ ບໍ່ໄດ້ໄປສະຫຼອງໃສດອກ ສະຫຼອງແບບບ້ານໆເຮົາ ກິນແບບຕາມມີຕາມເກີດເນາະພີ່ນ້ອງເນາະ ງົບແບບປະຢັດປະຢັດ. ນີ້ເນາະພີ່ນ້ອງ ສາວໄທກໍຊິຕັດໄສ້ກອກ ບາງໆແບບຊີ້ເນາະ ບາງໆ ທັງສອງຂ້າງເລີຍ ເພາະວ່າສາວໄທມັກກິນແບບກອບໆ ສຸກທັງນອກ ສຸກທັງໃນຫັ້ນນະ. ກະອັນນີ້ກະແລ້ວແຕ່ຜູ້ທີ່ວ່າມັກເດີ ຜູ້ໃດທີ່ວ່າບໍ່ມັກເຮັດກະບໍ່ເຮັດກະໄດ້ ເພາະມັນກະໃຊ້ເວລາເນາະ ເນາະ. ອຸ້ຍ ບາງແຮງກະບໍ່ໄດ້ ຂາດ ມີດກະບໍ່ຢາກເຂົ້າປານໃດ ມີດ ມີດກໍບໍ່ຢາກເຂົ້າປານໃດເນາະ ຕ້ອງປ່ຽນມີດ. ຕີນໄກ່ສາວໄທກໍແຍກອອກໄວ້ ເພາະວ່າອັນນີ້ຫັ້ນສາວໄທຊິເອືອບ ເອືອບ ຫຼືວ່າປຸງຫັ້ນແຫຼະພີ່ນ້ອງເອີຍ. ຢູ່ແຂວງສະຫວັນນີ້ ພາສາສຳນຽງເຂົາຊິເອີ້ນວ່າເອືອບ ເອືອບນີ້ແປວ່າປຸງ ໃສ່ເຄື່ອງປຸງແລ້ວກໍໝັກໄວ້ຈັ່ງຊີ້ ລວມກັນແປວ່າເອືອບເນາະພີ່ນ້ອງ. ສ່ວນກະຊາມນີ້ ກະຊາມນີ້ຢູ່ໄທນີ້ເຂົາຈະເອີ້ນວ່າກະລະມັງເນາະ ແຕ່ວ່າຢູ່ລາວນີ້ເອີ້ນວ່າກະຊາມ. ສ່ວນຊາມພາສາໄທນີ້ເຂົາຈະບໍ່ໄດ້ເອີ້ນວ່າຖ້ວຍ ເຂົາຈະເອີ້ນວ່າ ຖ້ວຍ ພາສາລາວນີ້ ໄທນີ້ເຂົາຈະເອີ້ນວ່າຊາມນະ ຫຍັງເນາະ ຈະຕ່າງກັນ. ປີໃໝ່ປີນີ້ກໍແບບ ປີນີ້ຫັ້ນຄ່ອນຂ້າງທີ່ຈະຫາເງິນຍາກພີ່ນ້ອງເອີຍ. ພໍ່ຄ້າຊາວຂາຍເຂົາກໍໄດ້ຂາຍຢູ່ ແຕ່ກໍບໍ່ສ່ຳທຸກໆປີເນາະ. ເຄື່ອງຂອງກໍແພງຂຶ້ນ ເລດເງິນກໍຂຶ້ນນັບມື້ນັບມື້. ຊື້ເຄື່ອງຊື້ຂອງຫາກແມ່ນໄລ່ເປັນເງິນບາດເງິນດອນເບິດ. ຫຍຸ້ງຍາກ. ສາວໄທເອງກໍບໍ່ໄປບໍ່ມາຈັກເທື່ອນີ້ ສາວໄທກໍຊິໄປເຮັດວຽກຢູ່ໄທຄືກັນ. ຢາກໄດ້ເງິນບາດເນາະ ຢາກໄດ້ເງິນບາດຄືບ້ານຄືເມືອງ. ບັງແລ້ວ ສ່ຳນີ້ກໍຖືວ່າໂອເຄນະພີ່ນ້ອງ. ໄປ ບັດນີ້ສາວໄທຊິໄປເອືອບເນາະ ດຽວເຮົາຊິໄປຖ້າຕິດຕາມຕອນທີ່ວ່າສາວໄທປີ້ງເດີພີ່ນ້ອງເດີ. ເຮົາຊິຂ້າມຂັ້ນຕອນໄປເລີຍ. ມາແມ່ສວຍ. ຫື? ລູກເດັກສາວໄທກໍມາເຮັດກິນຊ່ອຍພີ່ນ້ອງເອີຍ. ຜົມກໍແຫ້ງແລ້ວ ຍັງບໍ່ທັນໄດ້ມັດເນາະ. ໃສ່ຫົວສີໄຄໄວ້ເອືອບ ໄວ້ເອືອບໃສ່ຕີນໄກ່. ມື້ນີ້ຊິຢູ່ນຳເອື້ອຍໄທບໍ່? ບໍ່ເມືອບໍ່? ບໍ່ເມືອອີກໄດ໋. ເພິ່ນບໍ່ຢ້ານແມ່ເພິ່ນຄິດຮອດ. ຢູ່ເຮືອນໃສ ຂ້ອຍໃສ່ວຽກໄປ. ປ້າ ຫົວສີໄຄກັນເນາະ ບັກໃຫຍ່ ບັກໃຫຍ່. ຊອນນ້ອຍໆລູກ ຊອນນ້ອຍໆ ນ້ອຍໆ. ມັນຈັ່ງຕຳແລ້ວມັນຈັ່ງແຫຼກ ມັນກໍຈັ່ງອະລ່ອຍ. ດັງໄຟເປັນບໍ່? ຮະ? ຈະດັງໄຟເປັນບໍ່? ເປັນອີກ. ດັງແລ້ວ ບໍ່ແມ່ນຫຍັງ ຖາມຊື່ໆ. ເຈົ້າຈັກປີລະເຈົ້ານະ? ເຈົ້າຈັກປີລະ? 6 ປີ. 6 ປີ ຊ່ອຍວຽກຊ່ອຍງານໄດ້ແລ້ວໄດ໋ພີ່ນ້ອງເອີຍ. ເດັກນ້ອຍຄູ່ມື້ນີ້ກະ ນາງເປ້ກະ ມື້ນັ້ນສາວໄທໄປເຮັດຜົມຢູ່ຮ້ານເນາະ ຢູ່ຮ້ານຍານາງ ເພິ່ນກະສະຫົວຊ່ອຍວຽກຊ່ອຍງານກະໄດ້ແລ້ວ 6 ປີ 10 ປີ ເປັນເບິດແລ້ວໄດ໋. ບໍ່ໄດ້ຕິດໂທລະສັບອີກ ເບິ່ງຢູ່ໂທລະສັບ ແຕ່ວ່າບໍ່ໄດ້ຕິດເນາະ ເດັກນ້ອຍແຖວນີ້. ມັນກະຂຶ້ນກັບການລ້ຽງດູນຳເນາະ ຄັນລ້ຽງໃສ່ໂທລະສັບແຕ່ເກີດກະ ມັນກະຕິດໂທລະສັບ. ຄັນລ້ຽງຢູ່ໄຮ່ຢູ່ນາ ຢູ່ສວນ ເຮັດວຽກເຮັດຫຍັງກະ ພໍ່ແມ່ພາເຮັດກະເຮັດເນາະ. ຢູ່ນານີ້ແມ່ເຈົ້າປູກຫຍັງແດ່? ປູກໝາກແຕງ ໝາກໂມ ຜັກ. ປູກໝາກແຕງ ໝາກໂມ ຜັກ ໝາກບົວ ໝາກອຶ. ໝາກຖົ່ວ ໝາກອຶແມ່ນບໍ່? ແມ່ນ. ເພິ່ນດຸປູກໄດ໋. ສັດເດຊະ ລາວລ້ຽງຫຍັງແດ່ຢູ່ນານະ? ຄວາຍ ງົວ ເປັດ ໄກ່ ໝູ ໝາ. ຄວາຍ ງົວ ເປັດ ໄກ່ ໝູ ໝາ ແບ້ ແບ້ອີກ. ເຈົ້າເດຊະ ໄດ້ລ້ຽງຊ່ອຍລາວຢູ່ບໍ່? ລ້ຽງຢູ່. ໄດ້ລ້ຽງຢູ່. ສ່ວນຫຼາຍກໍອ້າຍແຫຼະເນາະ ເປັນຄົນລ້ຽງເນາະ. ອ້າຍກໍຫົດຜັກຊ່ອຍແມ່. ຫົດໝາກໂມ ໝາກແຕງ ໝາກບວບ. ເດ້ພີ່ນ້ອງ ຊ່ອຍເປັນໄດ໋ພີ່ນ້ອງເອີຍ ເຮັດວຽກຊ່ອຍໄດ້ແຫຼະ. ມາ ບັດນີ້ສາວໄທກໍຊິຕຳແລ້ວກໍເອືອບເນາະ ດຽວເຮົາໄປປີ້ງກິນຢູ່ນອກນຳກັນເດີພີ່ນ້ອງເດີ. ແນວໃດກໍຝາກເອັນດູຮັກແພງອານ້ອງ ອັນນ້ອງຫຍັງເກາະ ສວຍຈິນດາ. ນ້ອງສວຍຈິນດາເດີພີ່ນ້ອງເດີ. ຢູ່ນຳກັນແຕ່ເຫິງ ຢູ່ນຳກັນແຕ່ເຫິງ ເອີ້ນແຕ່ສວຍໆ ຫຼ້າໆ ແຕ່ໃດນະ ບໍ່ໄດ້ເອີ້ນຊື່ແທ້ເນາະ. ຊິມີປະມານນີ້ເລີຍເດີພີ່ນ້ອງເດີ. ດຽວເຮົາໄປຕິດຕາມນຳກັນຕອນຕໍ່ໄປຈ້າ. ພີ່ນ້ອງ ສາວໄທກຳລັງປີ້ງເນາະ ປີ້ງຕີນໄກ່ ປີ້ງຕີນໄກ່ກັບອັນປີກໄກ່ເນາະ ປີກໄກ່ ເອິກໄກ່ ແລ້ວກະຫົວໄກ່ ຫົວເປັດ ພີ່ນ້ອງເອີຍ. ປີ້ງນີ້ເຮົາກະກິນນຳກັນຫຼາຍຄົນ ໝູ່ບ່າວສຸກ ບ່າວນາ ແລ້ວກະນ້ອງຊາຍສາວໄທ ເພິ່ນກະຢູ່ນອກ ເພິ່ນໄດ້ຊວນໝູ່ເພິ່ນມາຫຼິ້ນນຳເພິ່ນເນາະ ມື້ງາມຍາມດີ ປີໃໝ່ ເຮົາກະມາສະຫຼອງນິດໆໜ້ອຍໆ ກິນຕາມງົບ ກິນພໍກິນຂອງແກ້ມນະພີ່ນ້ອງເນາະ. ບໍ່ແມ່ນວ່າກິນຈົນແລ້ວເຂົ້າແລງໄດ໋ ກິນແບບຫຼິ້ນໆຊື່ໆ ເຮົາກະເອົາປະມານນີ້ແຫຼະເນາະ. ຜູ້ໃດທີ່ວ່າມີແຜນຈະໄປທ່ຽວໄປຫຍັງກະ ຂໍໃຫ້ເດີນທາງປອດໄພເດີພີ່ນ້ອງເດີ. ສາວໄທຫັ້ນບໍ່ໄດ້ໄປທາງໃດດອກ ມາຈີ່ກິນອັນນີ້ ຜູ້ໃດວ່າງໆກໍມາກິນນຳສາວໄທໄດ້ເດີພີ່ນ້ອງເດີ. ຈັກໜ້ອຍກໍສຸກພີ່ນ້ອງ ປີ້ງໄຟອ່ອນໆ ແລ້ວກໍນັ່ງລົມກັນໄປເນາະ. ຊ່ວງນີ້ກໍໜາວໆຮ້ອນໆ ເປັນຫວັດເປັນໄອ ກໍແນວໃດກໍໃຫ້ທຸກຄົນນະ ດູແລສຸຂະພາບຕົວເອງຫຼາຍໆເດີ. ສຳລັບຄລິບນີ້ສາວໄທກໍພາພີ່ນ້ອງທົວສ່ຳນີ້ກ່ອນເດີ. ມື້ໜ້າເຮົາມາເບິ່ງກັນເນາະວ່າສາວໄທຊິໄດ້ລົງຄລິບອີ່ສັງ ຫຼືວ່າຊິພາພີ່ນ້ອງ FC ນີ້ໄປທາງໃດ. ດຽວສາວໄທຊິຖ່າຍ ແລ້ວກໍອັບເດດໃຫ້ພີ່ນ້ອງ FC ເບິ່ງນຳກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ກ່ອນ ມື້ໜ້າເຮົາມາພໍ້ກັນໃໝ່. ຜູ້ໃດທີ່ວ່າເບິ່ງຈົນຈົບຄລິບ ສາວໄທຂໍຂອບໃຈຫຼາຍໆເດີ ແລ້ວກໍບາຍບາຍ.